ເປັນກະເພາະ, ເປັນໝາກໄຂ່ຫຼັງ, ເປັນຕັບ. ຄວນ ຫຼື ບໍ່ຄວນເວົ້າແນວນັ້ນເວລາໄປໂຮງໝໍກວດພະຍາດ? ສະບາຍດີທຸກຄົນ, ຂ້ອຍເປັນທ່ານໝໍຫວຽດນາມ ກຳລັງເຮັດວຽກຢູ່ລາວ. ເວລາໄປໂຮງໝໍກວດພະຍາດ, ຄົນເຈັບຈະຍິນທ່ານໝໍຖາມວ່າ ເຈົ້າເປັນແນວໃດ? ເຈົ້າເປັນຫຍັງນໍ? ເຈົ້າມີອາການຫຍັງ? ບາງຄົນກໍບໍ່ຮູ້ການຕອບແນວໃດໃຫ້ຖືກ ໃຫ້ທ່ານໝໍຮູ້ອາການ. ອາການແມ່ນຫຍັງ? ອາການແມ່ນສິ່ງທີ່ເຈົ້າຮູ້ສຶກຢູ່ໃນຮ່າງກາຍຂອງເຈົ້າເອງ ຄືເຈັບຫົວ, ເປັນວິນ, ລາຍຕາ, ເປັນໄອ, ເປັນຫວັດ, ເປັນຈາມ ແລະ ອື່ນໆ. ຫຼື ເຈົ້າມີບ່ອນເຈັບ, ເຈົ້າໃຊ້ມື, ເຈົ້າເວົ້ານຳທ່ານໝໍ, ເຈົ້າເຈັບຢູ່ບ່ອນນີ້, ເຈົ້າເຈັບຢູ່ບ່ອນນັ້ນ. ເຈົ້າຄວນເວົ້າແນວນັ້ນ, ເຈົ້າຄວນເວົ້າຕາມອາການຂອງເຈົ້າ. ບາງຄົນຕອບນຳທ່ານໝໍຕາມຄວາມຄິດຂອງພວກເຈົ້າເອງ ຄືເຈັບແອວ, ຄິດວ່າເປັນໝາກໄຂ່ຫຼັງ, ເວົ້ານຳທ່ານໝໍເລີຍ, ເຈັບໝາກໄຂ່ຫຼັງ, ເປັນໝາກໄຂ່ຫຼັງ. ເວົ້າແນວນັ້ນບໍ່ຖືກເດີ້. ເວົ້າຕາມອາການ, ບໍ່ເວົ້າຕາມຄວາມຄິດຂອງພວກເຈົ້າ. ຂໍຂອບໃຈ.